ຄົນຣັດເຊຍໄປຈູດຖິ້ມໂລງງານ ໂອ້ ໂລງງານໃຫຍ່ຜະລິດໄຟເບີອອບຕິກຂອງຣັດເຊຍທີ່ໃຫຍ່ທີ່ສຸດ ຖືກຢູເຄຣນຖະຫຼົ່ມດ້ວຍໂດຣນ ລາບຄາບລຽບຮ້ອຍ ຫາຍວັບ ໄຟໄໝ້ 2-3 ວັນ. ບາດນີ້ເຮືອ ບາດນີ້ ມື້ຄືນນີ້ ເຮືອໃຫຍ່ ເຮືອທົ່ງຂອງຣັດເຊຍນີ້ນະ ຖືກທຳລາຍອີກ ຖືກຢູເຄຣນຈັດການອີກ. ສະບາຍດີລາວ ລາວ LB. ນີ້ແຫຼະ ເສັດພີ່ນ້ອງ ມັນຢູ່ບໍ່ໄດ້ ຣັດເຊຍຢູ່ບໍ່ໄດ້ພີ່ນ້ອງ ວຸ່ນວາຍແຫຼະດຽວນີ້ນະ. ຂົນທະຫານເກົາຫຼີເໜືອມາ ກໍມາຕາຍ ຕຽມອອກໜ້າຮ້ອນ. ຕອນນີ້ຢູເຄຣນເປັນຜູ້ບຸກ ແທນທີ່ຈະແມ່ນຣັດເຊຍເປັນຜູ້ບຸກ. ແຖວໂປກອບ ແຖວເຄີເຊິນ ແຖວລູຮັນ ແຖວແບນກຣອດ ຢູເຄຣນເປັນຜູ້ບຸກ. ທໍ່ແກັສ ທໍ່ນ້ຳມັນ ຈັດການລຽບ ພີ່ນ້ອງ ຢູເຄຣນຈັດການ. ໂລງງານໄຟເບີກໍຖືກທຳລາຍ ເສັດພີ່ນ້ອງ. ຣັດເຊຍແປວ່າເຈີ ໄຟໄໝ້ໃນກຸງມອສກູ ຖືກຢູເຄຣນຈັດການ. ເຈົ້າ ດັ່ງນັ້ນແຫຼະພີ່ນ້ອງ ໃນຕອນນີ້ ສະບາຍດີບຸນຄົງ ສະບາຍ ໂລງງານຂອງຣັດເຊຍນັ້ນ ຈະຢູ່ແຫ່ງໃດກໍຕາມ ຢູເຄຣນຕັດນ້ຳມັນ ຕັດລາຍໄດ້ ຕັດສາງອາວຸດ ຕັດສາງອາຫານ. ໄປເບິ່ງຢູ່ບ່ອນໃດກໍແມ່ນວ່າຢູເຄຣນລຸກໃນຕອນນີ້. ຣັດເຊຍຕອບໂຕ້ບໍ່? ຕອບໂຕ້ ແຕ່ມັນກໍບໍ່ໄດ້ເກີດຜົນໃຫຍ່. ດັ່ງນັ້ນຢູໂຣບນີ້ແຂງຂຶ້ນມາ. ມາກຣົງກັບປະທານຢູໂຣບນັ້ນພາກັນແຂງຂຶ້ນມາ. ເຢຍລະມັນໜູນ ປະເທດອະດີດສະຫະພາບໂຊວຽດໜູນ ອັງກິດໜູນ. ນີ້ ອາວຸດເນັບຕູນກໍແມ່ນຢູ່ແລ້ວ ຮາປູນ ເນັບຕູນ ແລະ ເລື່ອງໂດຣນນັ້ນກໍຜະລິດຂຶ້ນມາຫຼາຍຊະນິດ ຊີໂດຣນ ແອໂດຣນ ແລນໂດຣນ ສາມຊະນິດ ດິນ ອາກາດ ນ້ຳ ໃນທະເລ ໃນອາກາດ ໃນພື້ນດິນ ຢູເຄຣນສູ້ໄປໝົດທຸກໝ່ອງ. ນີ້ພີ່ນ້ອງ ດັ່ງນັ້ນຣັດເຊຍເປັນຜູ້ຍ່ຳແຍ່. ຢູເຄຣນໄດ້ຮັບການຊ່ວຍເຫຼືອຫຼາຍຢ່າງຈາກເຢຍລະມັນໃນຕອນນີ້. ນັ້ນຖ້າເຢຍລະມັນໜູນແລ້ວ, ຝຣັ່ງເສດໜູນແລ້ວ, ອັງກິດໜູນແລ້ວ, ປະເທດຢູໂຣບທັງໝົດໜູນຢູເຄຣນ. ແຕກຕ່າງກັບສົງຄາມໂລກຄັ້ງທີສອງ. ສົງຄາມໂລກຄັ້ງທີສອງນີ້ ເຢຍລະມັນຜູ້ດຽວ, ຢ່າງເກັ່ງກໍມີປະເທດອົດຕຣິຊ ແລະ ປະເທດໂປແລນ ທີ່ໄປຍຶດເອົາ, ໄປບັງຄັບເຂົາ. ເຂົາກໍບໍ່ມີນ້ຳໃຈທີ່ຈະໄປສູ້ປານໃດກັບເຢຍລະມັນ. ນີ້ແຫຼະ. ດັ່ງນັ້ນ ເຢຍລະມັນໃນຕອນນັ້ນ ປານນັ້ນກໍເກືອບຍຶດມອສກູຢູ່ແລ້ວ ສະໄໝສົງຄາມໂລກຄັ້ງທີສອງ. ເຈົ້າ. ດີໃຈນຳລຸງບໍ? ຄິດຮອດບໍ? ຂອບໃຈຫຼາຍໆເດີ ລາວ LB. ມອບໃຈໃຫ້ລຸງເດີ ຂອບໃຈຫຼາຍໆ. ລຸງກໍມອບໃຈໃຫ້ລູກຫຼານລາວ ລູກຫຼານໄທເບິດທຸກຄົນເດີ. ມອບໃຫ້ທຸກຄົນ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ລາບປີໃໝ່ນີ້ເດີ. ອາຍຸໝັ້ນຂວັນຍືນ ເຈັບຢ່າໄດ້ໄຂ້ຢ່າມີເດີ. ໃຫ້ລ່ຳໃຫ້ລວຍເບິດທຸກຄົນທຸກຄູ່ ຕະຫຼອດປອດໄພເດີ. ນາຍປູຕິນນັ້ນເບິດແລ້ວ ເບິດຕັ້ງແຕ່ວ່າສົ່ງຈະຫຼວດໄປທຳລາຍບ້ານເຮືອນປະຊາຊົນຫັ້ນແມ່ນ ເບິດເທົ່ານັ້ນ ທຳລາຍບ້ານເຮືອນປະຊາຊົນ. ແຕ່ວ່າຢູເຄຣນເຂົາທຳລາຍຕັ້ງແຕ່ການທະຫານ ເຂົາທຳລາຍແຕ່ສາງອາວຸດນີ້ ຖ້າບໍ່ຄາອາກາດໜາວ ເຢຍລະມັນຍຶດມອສໂກແນ່ນອນ. ມັນພາດຢູ່ບ່ອນວ່າ ເຢຍລະມັນຕີເສິກຫຼາຍດ້ານ. ຖ້າເຢຍລະມັນຕີຕັ້ງແຕ່ຣັດເຊຍກ່ອນ ແລ້ວຈັ່ງມາຕີຢູໂຣບຫັ້ນນະ ອາດຈະລຽບຮ້ອຍ. ອາເມລິກາກໍຊິບໍ່ຊ່ອຍຄາວນັ້ນ ຖ້າວ່າຕີແຕ່ໂຊວຽດ. ເຢຍລະມັນພັດມາຍຶດຢູໂຣບ ເລື່ອງຂອງມັນຫັ້ນນະ. ເຢຍລະມັນພັດມາຍິງເຮືອອາເມລິກາ ກໍເລື່ອງຂອງມັນຫັ້ນນະ. ຄັນຕອນນັ້ນນະ ຍີ່ປຸ່ນກໍຟາດຣັດເຊຍ ເຢຍລະມັນກໍຟາດຣັດເຊຍນີ້ລຽບຮ້ອຍ. ອັນຍີ່ປຸ່ນພັດມາຫາເລື່ອງອາເມລິກາ ມັນພາດໃນການຍຸດທະສາດ. ເຂົາຮ້ອງວ່າ ຖ້າເຢຍລະມັນກັບຍີ່ປຸ່ນພ້ອມກັນຈັດການຣັດເຊຍລຽບຮ້ອຍ ລຽບຮ້ອຍ. ຄັ້ງນີ້ຣັດເຊຍເຂົາບໍ່ຕີເອົາດອກ ເຂົາບໍ່ຍຶດ ແຕ່ເຂົາຊິໃຫ້ຣັດເຊຍວອດວາຍໄປອີກ 20 ປີ 30 ປີຂ້າງໜ້າ. ຣັດເຊຍຈະເກີດບັນຫາ ຢູໂຣບທັງໝົດເຂົາຊິຕັ້ງໜ້າກະດານໃສ່ ເຂົາຊິຕອບໂຕ້ດ້ານເສດຖະກິດການເມືອງ ດ້ານການທະຫານນັ້ນ ເຂົາກໍຈະໃຫ້ຢູເຄຣນເປັນ ເຂົາຊິຢືມມືຢູເຄຣນຈັດການ ແກ່ຍາວໄປເລື້ອຍໆ ໃຫ້ການສະໜັບສະໜູນໄປເລື້ອຍໆ ໜູນເງິນເລື້ອຍໆ ບໍ່ຕ້ອງຕາຍ ຄົນຢູໂຣບບໍ່ຕ້ອງມາຕາຍເອງ. ຢູເຄຣນເຂົາໄດ້ເຄື່ອງມື ຣັດເຊຍຕາຍເອງ. ນີ້ ດັ່ງນັ້ນ ອີຣານກັບຣັດເຊຍມັນກໍໂຕດຽວກັນ ຣັດເຊຍກັບຈີນມັນກໍໂຕດຽວກັນ ມັນໂຕດຽວກັນ. ຈີນກັບເກົາຫຼີເໜືອມັນກໍໂຕດຽວກັນ ບໍ່ຕ້ອງເບິ່ງຍາກ. ລັດທິຄອມມິວນິດພວກນີ້ມັນໂຕດຽວກັນ. ບັກລາວແດງມັນກໍຮຽນມາຈາກຣັດເຊຍ ນີ້ ມັນໂຕດຽວກັນ ສັນດານອັນດຽວກັນ ຄວາມຄິດອຸດົມການອັນດຽວກັນ. ທີ່ເຮົາຕ້ອງການທຳມານີ້ ເຮົາຕ້ອງການມາແຕ່ເທົ່ານີ້ແຫຼະ ທ່ານເຄຊີ ຂ້າພະເຈົ້ານີ້ຕ້ອງການທຳແບບນີ້ ມາຈັດການກັບພວກຫວຽດນາມ ຈັດການກັບພວກຂະເໝນ ພວກອັນນີ້ແບບນີ້ ແນວອື່ນບໍ່ສົນ ແນວອື່ນບໍ່ສົນ. ສຳລັບບັນຫາໃນອາເມລິກາ ຄົນອາເມລິກາເຂົາແກ້ໄຂເອງໄດ້. ເຮົາບໍ່ໄປສອດ ຂ້າພະເຈົ້າບໍ່ໄປສອດໄປແຊກເລື່ອງບັນຫາອາເມລິກາ. ຂ້າພະເຈົ້າຕ້ອງການແຕ່ອາເມລິກາໄປຈັດການນຳເອເຊຍ ທີ່ພວກຜະເດັດການໃນເອເຊຍນີ້ ໃຫ້ມັນລາບຄາບຊະ ໃຫ້ມັນລົງ ໃຫ້ມັນໝົດ ໃຫ້ມັນຍອມຈຳນົນຊະ ຄືເຂົາຈັດການໃນຢູໂຣບນັ້ນ. ອັນສິ່ງທີ່ເຮົາຕ້ອງການຄົນມາປ່ຽນແປງນັ້ນແມ່ນໂຕນີ້, ແຕ່ເຮົາບໍ່ໄດ້ຕ້ອງການວ່ານິໄສການກະທຳຂອງທຳ ເຮົາກໍບໍ່ໄດ້ຕ້ອງການແບບນັ້ນດອກເນາະ. ທີ່ຂ້າພະເຈົ້າສະໜັບສະໜູນທຳນັ້ນ ຜ່ານມາກໍແມ່ນໂຕນັ້ນ. ໃຫ້ມີການປ່ຽນແປງ, ບໍ່ແມ່ນໄບເດັນທີ່ໄປກົ້ມຫົວໃຫ້ຈິກ, ບໍ່ແມ່ນໄບເດັນທີ່ໄປຍອມຣັດເຊຍຫັ້ນນະ, ຢ້ານຣັດເຊຍນະ. ທຳນີ້ ຂ້າພະເຈົ້າວ່າມີສອງທາງ. ໜຶ່ງ ເປັນອັນດຽວກັນກັບຣັດເຊຍ, ສອງ ເປັນສັດຕູຣັດເຊຍຈົນທັອບ. ມັນຊິມີສອງຢ່າງເທົ່ານີ້ ການອ່ານການເມືອງ. ດັ່ງນັ້ນ ເຮົາກໍຕ້ອງການຜູ້ທີ່ແຂງແຮງນັ້ນແຫຼະ ໄປສູ້ກັບຜະເດັດການນະ. ເຂົາຕ້ອງການກັບຄົນອ່ອນແອໄປ ມັນກໍບໍ່ມີຫຍັງ, ມັນປ່ຽນບໍ່ໄດ້. ໃນສະໄໝນັ້ນ ການປ່ຽນແປງສະໄໝໂຣນັນ ຣີແກນນັ້ນ ສາມາດລົ້ມຣັດເຊຍ ລົ້ມໂຊວຽດໄດ້, ມັນກໍແມ່ນພັກເຣພັບບລິກັນ ເຫັນບໍ່? ມາສະໄໝໂອບາມາກໍໄປອ່ອນແອໃຫ້ຣັດເຊຍອີກ. ອັນນີ້ເຮົາຈຶ່ງຕ້ອງການໂຕນີ້ເນາະ. ກໍຫວັງວ່າພວກທ່ານຄົງເຂົ້າໃຈ. ສ່ວນການເມືອງອາເມລິການີ້ນະ ຂ້າພະເຈົ້າວ່າອາເມລິກາບໍ່ຕາຍ. ເຖິງຈະລົ້ມລຸກຄຸກຄານ ອາເມລິກາກໍບໍ່ຕາຍ. ເປັນຫຍັງ? ເພາະໃນອາເມລິການັ້ນ ມັນເປັນປະເທດທີ່ແຂງແຮງຢູ່ແລ້ວ. ທ່ານໄມ່ໃຊ່ນັກການທະຫານ ແຕ່ເປັນບິສເນັສແມນ ແມ່ນ ແຕ່ເຂົາໃຊ້ການທະຫານຂົ່ມຂູ່ເດ້ລະ ຕາຕາຣາ ຈະຕ້ອງເຂົ້າໃຈເດ້ ບໍ່ແມ່ນນັກການທະຫານ. ຖ້າໄດ້ສູ້ລົບນະ ມັນກໍໃຊ້ການທະຫານນັ້ນແຫຼະລົບ, ພົນລະເຮືອນກໍໃຊ້ການທະຫານລົບ ຂອງນາຍທະຫານເປັນຜູ້ຄຸມຢູ່. ດຽວນີ້ນາຍທະຫານເຂົາປ່ອຍໃນດຽວນີ້ນະ. ມັນໄປນຳກັນ, ການທະຫານ, ການເມືອງ, ເສດຖະກິດໄປນຳກັນ. ອາເມລິກາເຂົາມີສາມຢ່າງນີ້ແຫຼະ, ແຕ່ເຂົາຈະກະທົບກະເທືອນດ້ານເສດຖະກິດ ອັນເຈົ້າອາດຈະບໍ່ມັກ, ເຈົ້າອາດຈະບໍ່ມັກ. ສຳລັບການເມືອງໃນເອເຊຍ, ການເມືອງໃນບ່ອນອື່ນ ຂ້າພະເຈົ້າມັກ, ແຕ່ຂ້າພະເຈົ້າບໍ່ມັກການເມືອງຕອນນີ້ກັບຢູເຄຣນຊື່ໆ ທີ່ຂ້າພະເຈົ້າບໍ່ມັກ. ຂ້າພະເຈົ້າບໍ່ມັກຄາຣັກເຕີເຈດີແວນກັບທຳເຮັດກັບເຊເລັນສກີນະ, ຂ້າພະເຈົ້າບໍ່ມັກແທ້ນະ. ແລະ ພະຍາຍາມກວນເພື່ອນຕົວເອງຄືການາດາຈັ່ງຊີ້ນະ. ຂ້າພະເຈົ້າບໍ່ມັກ. ແຕ່ແນວອື່ນແລ້ວ ປ່ອຍໃສ່ໂລດ, ປ່ອຍໃສ່ເອເຊຍ, ປ່ອຍມັນຈັດການລາວແດງ, ປ່ອຍມັນຈັດການແກວໂລດ. ປາກົດວ່າແກວກໍແລ່ນມາຫຼຸດພາສີນຳເຂົ້າຈາກອາເມລິກາ 0% ບໍ່ເອົາພາສີ. ແກວສະຫຍົບໃຫ້ແລ້ວ, ແກວມາຍອມສະຫຍົບແລ້ວ. ຂະເໝນກໍແລ່ນມາສະຫຍົບວ່າ ຂໍຫຼຸດພາສີສິນຄ້ານຳເຂົ້າຈາກອາເມລິກາ, ຂໍຫຼຸດເຫຼືອ 5% ວ່າຊັ້ນ. ແຕ່ທຳຄົງຈະບໍ່ຍອມສ່ຳນັ້ນ. ທຳຈະບອກວ່າໃຫ້ຖານທັບເຮືອຈີນຖອຍອອກໄປ, ອາດຈະເວົ້າຈັ່ງຊັ້ນ. ທ້າວລາວແດງນີ້ ບໍ່ຈັກຊິແລ່ນໄປເວົ້າແນວໃດ, ໄປຕົວະແນວໃດກໍຍາກ ທ້າວລາວແດງນີ້. ບັກແກວມັນສັ່ງແລ້ວເດ້, ມັນໄປແລ້ວເດ້. ລາວແດງນີ້ສົງໄສຕາຍຄ້າງໂຄກ, ສົງໄສແລ່ນນຳຈີນ. ຕອນນີ້ສົງໄສແລ່ນນຳຈີນແລ້ວໄປບໍ່ລອດ ຫຼືຊິໄປທາງໃດ?